ສະບາຍດີ ພົບກັບສອງພໍ່ລູກ ລູກຫຼ້າ ມື້ນີ້ລູກຫຼ້າ ສອງພໍ່ລູກສາມັກຄີແຊນແນວ. ມີຫຍັງກິນມື້ນີ້? ໂອ້ ມີຕຳສົມ ມີຕຳໝີ່ ຕຳໝີ່ ຕຳໝີ່ຮ້ານສາມັກຄີ ແລ້ວກະປີ້ງໄກ່ ມີ ຄຽບໝູ ແລ້ວກະໄຂ່ປີ້ງ ໄຂ່ປີ້ງ ເອົາໄຂ່ປີ້ງມາໜຶ່ງກ່ອນ. ຢູ່ໃສ? ໄຂ່ປີ້ງ ເອົາລູກກ່ອນ. ອັນນັ້ນລູກ ຫອມເດ້ ຄັກເດ້. ໂອ້ ສົ້ມ ແກ້ງ່ວງ ແກ້ງ່ວງ. ເອົາຫຍັງລູກ? ອັນໄຫນ? ໄປວະ. ໂອ້ ໜຽວນຸ້ມດີເດ້ ລູກຊາຍກ່ອນ. ນີ້ ນ້ຳຊຸບ. ໝູເອົາມັນຍັງບໍ່ຄັກລະ. ໂອ້ຍ ມີຕີນໄກ່. ອະໄລ ມີຜັກບົວ ມີຫຍັງ ໄຂ່ປີ້ງ. ມືກ້ອງບໍ່ຢາກແທ້. ເອົາ ເອົາບໍ່ລະ? ໄປໃສ່ເມທູເວີຍ. ເຂົ້າມາ ເຂົ້າຮ້ອນໆເດ້ ກິນເຂົ້າແດ່ເນາະ ຢ້ານເປັນຊາງ. ພໍ່ແມ່ວ່າເປັນຊາງເດ້. ໂອ້ ນ້ຳຕຳໝີ່ນີ້ກໍຄັກເດ້ເດີ ນີ້ ປາໝຶກ. ໄດ້ໄມມາແລ້ວ ຫາກແຕ່ວ່າໄມເບິດແບດ. ເມືອງຈາວ. ມັນຫຍັງ ກັບໄຂ່ບໍ່? ເອົາຫຍັງລູກ? ກິນມົ້ວ ກິນບໍ່ເປັນລະບຽບ ຢາກຫຍັງກໍກິນເລີຍ. ເບິ່ງທາງໃນມັນນີ້ ເອົາໜັງກອບໆກ່ອນບໍ່? ໂອ້ ບໍ່ໃສ່ຊີອິ້ວເນາະ. ເອົາແບບນີ້ເອົານະ ຄືວ່າແຊບດີວ່າ. ເອົາບໍ່ລູກ? ກະທຽມ. ນ້ຳຊຸບເຂັ້ມຂຸ້ນດີ ລ່ອງຄໍເດ. ໂອ້ ຍຸບຫຼາຍກໍບໍ່ໄດ້ນະ. ໄຂ່ ໃສ່ບໍ່ ໄຂ່ປີ້ງ ບອກຫວາ. ມີໜໍ່ໄມ້ແລ້ວ ມີໜໍ່ໄມ້. ມື້ນີ້ກິນຢູ່ໃນປ່າ ປ່າໄມ້ ປ່າສ້າງເອງ. ເປັນຫຍັງກໍວ່າປ່າສ້າງເອງ? ສ້າງເອງເນາະ ປູກເອງ. ປ່າໜໍ່ໄມ້ໄຜ່ ບໍ່ແມ່ນປ່າລະເມາະ. ໃສ່ຫຍັງແດ່ ແບບພັນ ແບບພັນ. ມັນຈະເອົາໄປຈະກິນ ດຽວມັນເປັນຫຍັງ. ກິນແມ່ລູກ ກິນແລ້ວ. ເອົາບໍ່? ຍຳນີ້ມັນແບບແຊບ ແຊບໜຶ່ງ. ເອົາວະ. ເຮົາວ່າມັນກິນໄດ້ອະ ແຊບບໍ່? ສະໝຸນໄພບ້ານເຮົາ. ມີຜັກບໍ່ຫຼາຍນະ. ເຜັດ. ຕຳໝີ່ນີ້ກໍມີຕີນໄກ່ ລູກຊີ້ນ ມີປາໝຶກ ຮອດດອກ ປາໝຶກໜ້ອຍໜຶ່ງ ໃສ່ຫຼາຍ ຫຼຸບເພິ່ນວ່າ. ກິນອັນນີ້ມັນຢາກ ມັນບໍ່ແມ່ນກຽມໝູດອກ ກຽມໜັງງົວນີ້ ຊື້ມານຳຮ້ານນະ ກຽມງົວ. ເອົາ ຢ່າລືມກົດຊັບສະໄຄຣບ໌ ກົດຕິດຕາມເນາະ ໃຫ້ກຳລັງໃຈສອງພໍ່ລູກ ສາມັກຄີແຊນແນວ. ມາມື້ນີ້ກໍຖືວ່າອີ່ມເຕີບ ກໍຂໍລາ ພົບກັນຄລິບໜ້າ ບາຍບາຍ.